ຂໍເຊວລົງມາຕໍ່ເນາະ. ເພາະວ່າໂຊນນີ້ເນາະ ທີ່ຂ້ອຍໄດ້ຕີຖານໂຊນນີ້ໄວ້ ມັນບໍ່ສາມາດທີ່ຈະຂຶ້ນໄປທະລຸຖານນີ້ອີກ. ສະນັ້ນໂອກາດທຳກຳໄລຂອງເຮົາຄືມັນຈະລົງຫາໂຊນນີ້ ໄອ້ຈຸດກອບນີ້ມັນຈະຫຼິ້ນຢູ່ໃນໂຊນນີ້ເນາະ. ສະນັ້ນການເທຣດ ຫຼື ການວິເຄາະຂອງເຮົາ ເຮົາຈະເບິ່ງໂຊນນີ້ ເຮົາຈະຫຼິ້ນໂຊນນີ້ໄປ ຈົນກວ່າມັນຈະມີສັນຍານເນາະ ເບຣກ ຫຼື ກັບໂຕທີ່ວ່າຊັດເຈນເນາະ ເຮົາຈຶ່ງເລືອກທີ່ຈະຊື້ຂຶ້ນເນາະ. ໂຕນີ້ຈະເປັນຈຸດສ້າງກຳໄລໃຫ້ກັບທຸກຄົນທີ່ເຂົ້າໃຈໄປນຳກັນເນາະ. ສຳລັບຄົນໃດເນາະທີ່ຍັງບໍ່ເຂົ້າໃຈໃນຈຸດສ້າງກຳໄລ ຖືວ່າວິນມາສອງອໍເດີຕິດເນາະ ສຳລັບຮອບມື້ນີ້. ມື້ນີ້ນີ້ກໍວິນມາລົວໆເລີຍ. ເທຣດຮອບເຊົ້ານີ້ກໍຖືວ່າດີເນາະ ຄ່ອນຂ້າງວ່າຈະຕອບໂຈດເນາະ. ພາດພຽງອໍເດີດຽວ ກໍຖືວ່າດີສຸດຍອດເລີຍເນາະ. ດຽວທຸກຄົນປັບເງິນລໍຖ້າເນາະ. ໄປກັນຕໍ່ເນາະ. ອໍເດີນີ້ໄປ 15 ດອນຄືເກົ່າເນາະ. ສຳລັບອໍເດີນີ້ນີ້ ຂ້ອຍຈະເລືອກຂໍຊື້ຂຶ້ນ ບາຍຂຶ້ນອໍເດີໜຶ່ງ. ໂອ້ ຕິດຖານລະ ບໍ່ເປັນຫຍັງເນາະ. ໂຊນນີ້ຍັງສາມາດທີ່ຈະຂຶ້ນໄປຕໍ່ໄດ້ເນາະ. ມັນຍັງສາມາດຈະເປັນຂຽວໄດ້ອີກແທ່ງໜຶ່ງເນາະ. ສາເຫດເນາະທີ່ຂ້ອຍຊື້ໃນອໍເດີນີ້ໃຫ້ທຸກຄົນເຂົ້າໃຈເນາະ ວ່າຖ້າຫາກວ່າມັນຂຶ້ນໄປຕ່ຳໂຊນນີ້ປຶບເນາະ ແລ້ວມັນມີການຣີເຈັກໄຊ ກໍຄືມີການເບຣກແບບນີ້ ໂອກາດກໍຄືເຮົາຈະຂາຍ. ແຕ່ໂຕນີ້ມັນບໍ່ມີການຣີເຈັກໄຊ ຫຼື ບໍ່ມີການເບຣກຂອງລາຄາ. ສະນັ້ນໂອກາດທີ່ມັນຈະຂຶ້ນໄປເກັບຄືໂຊນນີ້ ມັນຈະຂຶ້ນໄປເກັບຖານຂອງມັນກໍຄືໂຊນດ້ານບົນ. ສະນັ້ນໂອກາດທຳກຳໄລຂອງເຮົາກໍຄືຈະຊື້ຂຶ້ນ. ໂຕນີ້ຈະເປັນວິທີການທີ່ເຮົາຈະວິເຄາະຕະຫຼາດເນາະ. ຖືວ່າວິນມາຢູ່ທີ່ສາມອໍເດີຕິດເນາະ ຮອບເຊົ້າ ສີ່ບໍ ໜຶ່ງ ສອງ ສາມ ສີ່ ສາມ ສີ່ອໍເດີຕິດລະເນາະ. ດຽວປັບເງິນລໍຖ້າເນາະ ໄປຕໍ່ເນາະ 15 ຫຼຽນຄືເກົ່າ. ຖ້າຫາກວ່າຄົນໃດທີ່ວິເຄາະຕາມເນາະ ກໍຄືເດີນເງິນສະເໝີ. ສຳລັບອໍເດີນີ້ຈະຂໍເລືອກບາຍຂຶ້ນ ຊື້ຂຶ້ນຕໍ່ເນາະ. ຂໍຊື້ຂຶ້ນຕໍ່ ເມື່ອຕະຫຼາດເນີ້ຍມັນໄດ້ລົງມາຫາຈຸດທີ່ມັນເຄີຍເປັນແນວຮັບດ້ານລຸ່ມ ຖືວ່າໃກ້ແລ້ວ. ສະນັ້ນມັນພະຍາຍາມປັບຕົວ ກໍຄືມັນຈະຂຶ້ນ. ໂອກາດທຳກຳໄລຂອງເຮົາຄືຈະບາຍຈົນກວ່າມັນຈະຂຶ້ນໄປຫາໂຊນນີ້ ໂຊນນີ້ ແລະ ໂຊນນີ້ ໃນການທີ່ເຮົາຈະທຳກຳໄລໃນຕະຫຼາດເນາະ. ໂຕນີ້ຈະເປັນຈຸດສ້າງກຳໄລຂອງເຮົາເນາະ. ສຳລັບຄົນໃດທີ່ເຂົ້າໃຈໃນການວິເຄາະ ຫຼື ເຄັດລັບທີ່ຂ້ອຍໄດ້ແຊໄປເນາະ ຖືວ່າວິນມາສີ່ຫ້າອໍເດີຕິດລະເນາະ. ຖືວ່າວິນມາສີ່ຫ້າອໍເດີຕິດລະເນາະ. ຖືວ່າດີເນາະ ໃນການວິເຄາະຮອບນີ້ຖືວ່າດີພໍສົມຄວນເນາະ. ໃນການທີ່ທຸກຄົນຈະເຂົ້າມາເທຣດ ເຂົ້າມາວິເຄາະນີ້ ແນະນຳເນາະ ກໍຄືໃຫ້ທຸກຄົນນີ້ເຂົ້າໃຈເຖິງຈຸດເບຣກຂອງຕະຫຼາດກ່ອນເນາະ. ດຽວ ໂອເຄ ດຽວປັບເງິນກ່ອນເນາະ. ອໍເດີນີ້ຂໍຂາຍລົງມາເດີ ເຊວ ຂໍຂາຍອໍເດີໜຶ່ງເນາະ. ຂໍເລືອກເຊວລົງມາເບິ່ງເນາະ ວ່າໂຊນນີ້ມັນຈະສາມາດທີ່ລົງແບບທີ່ເຮົາວິເຄາະບໍ່ເນາະ. ຂ້ອຍເຊື່ອວ່າມັນຈະເປັນແດງໄດ້ເນາະ. ມາເບິ່ງວ່າມັນຈະສາມາດລົງມາໄດ້ບໍ່ເນາະ. ເມື່ອມັນພະຍາຍາມທີ່ຈະຂຶ້ນໄປແລ້ວ ແຕ່ມັນຕິດຖານເນາະ ກໍຄືມັນຈະສາມາດທີ່ຈະເບຣກລົງມາຫາໂຊນນີ້ໄດ້. ມັນຈະຫຼິ້ນຂຶ້ນໄປແບບນີ້. ໂຕນີ້ຈະເປັນວິທີການອ່ານອະນາຄົດຂອງຕະຫຼາດ. ບໍ່ແມ່ນວ່າມັນຈະຕົງເປະໆທຸກໆຢ່າງ. ເຫັນບໍ່? ຖືວ່າວິນ ກຳໄລຕາມເປົ້າແລ້ວຫວາ? ຖືວ່າເຮົາມີກຳໄລ ບໍ່ມີພາດເລີຍຮອບນີ້ ເນາະ. ເຂົ້າມາຫັນຊ່ອງໃໝ່ ກຳໄລຕາມເປົ້າ 5 ຫຼຽນ. ຖືວ່າດີເນາະ. ເຫັນບໍ່ ໃນການເທຣດຂອງເຮົາມື້ນີ້ ວິນມາລົວໆ ບໍ່ມີພາດເນາະ. ສຳລັບຮອບນີ້ເນາະ ຖືວ່າດີ ມີກຳໄລຫຼາຍລະເນາະ. ຖືວ່າຈະຄົບ 100 ຖືວ່າຢຸດການເທຣດ. ດຽວເຮົາຈະມາຣີເຊັດເບິ່ງວ່າຈະສາມາດຫາກ່ອງຂອງຂວັນໄດ້ບໍ່ເນາະ ເພາະວ່າວິນມາຫ້າອໍເດີຕິດລະເນາະ. ດຽວຈະຣີເຊັດເບິ່ງວ່າມັນຈະອອກບໍ່ເນາະ. ດຽວລໍຖ້າອີກປະມານຈັກໜ້ອຍເນາະ ປະມານນາທີໜຶ່ງນີ້ກ່ອງຂອງຂວັນອອກແລ້ວ ເຮົາກໍຈະມາເປີດນຳກັນເບິ່ງເນາະ. ສຳລັບຄົນໃດເນາະທີ່ຢາກຮູ້ວິທີການວິເຄາະເນາະ ຫຼື ເຄັດລັບເນາະທີ່ໃຊ້ໃນການເທຣດເນີ້ຍ ສາມາດທີ່ຈະເປີດໄມແລ້ວກໍຖາມໄດ້ເນາະ. ໂຕໃດທີ່ຂ້ອຍອະທິບາຍໃຫ້ ຂ້ອຍຈະອະທິບາຍໃຫ້ແບບເຕັມເລີຍ. ໂຕນີ້ຖືວ່າເປັນຜົນງານທີ່ດີສຳລັບມື້ນີ້ຂອງເຮົາເນາະ. ວິນບໍ່ມີພາດເລີຍເນາະ. ໂອ້ ຖືວ່າມາລະ ກ່ອງຂອງຂວັນຂອງເຮົາ. ຖືວ່າໃນການເທຣດມື້ນີ້ ຖືວ່າເປັນສິ່ງທີ່ດີເນາະ ວິນມາຫຼາຍອໍເດີເຕີບເນາະ. ດຽວໃຫ້ໃຈທຸກຄົນເບິ່ງ. ໂຕນີ້ຈະເປັນຮອບເຊົ້າ ຂ້ອຍເທຣດຢູ່ປະມານ 8 ໂມງເນາະ ພາດອໍເດີດຽວ. ຈາກນັ້ນວິນມາເທຣດທີ່ກຣາຟຂອງ XRP ນີ້ສາມອໍເດີ. ຈາກນັ້ນມາເທຣດຂອງ Ethereum ເນາະ ວິນມາລົວໆເລີຍ ອີເທີຣຽມເນາະ ວ່າຕະຫຼາດມັນນິ່ງເນາະ ມັນງາມ. ເພາະສະນັ້ນ ດຽວເຮົາຈະມາເປີດກ່ອງຂອງຂວັນນຳກັນເນາະທຸກຄົນເນາະ ມາເບິ່ງວ່າກ່ອງຂອງຂວັນໃນຮອບເຊົ້ານີ້ຈະໄດ້ຈັກຫຼຽນເນາະ. ຫ້າອໍເດີຕິດຕໍ່ກັນ ເຫັນບໍ່ ໃນກ່ອງຂອງຂວັນທີ່ລະບຸ. ໂອເຄ ມາ ດຽວເຮົາຈະມາເປີດນຳກັນເລີຍເນາະ. ສຳລັບກ່ອງຂອງຂວັນນີ້ ໜຶ່ງ ສອງ ປຶບ ໂອ້ 11 ຫຼຽນເນາະ. ຖືວ່າດີເລີຍ ໄດ້ກ່ອງຂອງຂວັນ 11 ຫຼຽນ ບວກກັບກຳໄລຂອງເຮົາ 200 ໄປນຳ. ຄົນໃດເນາະ ທີ່ເລີ່ມຕາມເທຣດກັບຂ້ອຍ ເລີ່ມແຕ່ອໍເດີແລກຂຶ້ນໄປ ຈົນຈົບມີດຕິງຮອບນີ້ ໜ້າຈະມີກຳໄລຕາມເປົ້າເລີຍ. ຄົນໃດທີ່ອອກລັອດໃຫຍ່ ໜ້າຈະມີກຳໄລເຕີບໂຕ, ແຕ່ໂຕຂ້ອຍເດີນເງິນສະເໝີເນາະ ກໍຄືຈະມີລະບຽບວິໄນໃຫ້ກັບຕົວເອງເນາະ ເພື່ອເປັນໄລຍະຍາວ. ສຳລັບຄົນໃດເນາະທີ່ເທຣດແລ້ວ ມັກໃນການອອກລັອດໃຫຍ່ ແຕ່ບໍ່ມີການເທຣດຕາມແຜນ ຫຼືບໍ່ມີວິໄນໃຫ້ກັບຕົວເອງນີ້ ແປັບດຽວເນາະ ແປັບດຽວພວກເຈົ້າຈະກັບມາຕິດລົບຫຼາຍກວ່ານັ້ນ ຫຼາຍກວ່ານັ້ນ. ສະນັ້ນ ການເທຣດຂອງເຮົາ ບໍ່ວ່າຈະວິນຫຼືຈະເສຍ ຄືເຮົາຕ້ອງເຊບທີ່ແຜນ, ເຮົາຕ້ອງເນັ້ນທີ່ແຜນການ ແລະ ໄປຕາມວິທີລະບົບທີ່ເຮົາວາງໄວ້ເທຣດເນາະ. ເຫັນບໍ່ ວິທີການທີ່ຂ້ອຍແຊເມື່ອກີ້ ມັນເປັນໄປຕາມອະນາຄົດທີ່ຂ້ອຍ ຖ້າຄົນໃດທີ່ຍັງເທຣດຕໍ່ເນາະ ຄືລໍຖ້າຈົນກວ່າໂຊນນີ້ມັນຈະມີການປະຕິເສດແບບນີ້ ໃຫ້ທຸກຄົນຕາມເຊລເລີຍ ອໍເດີນີ້ເນາະ. ຖ້າຄົນໃດທີ່ຍັງວິເຄາະຕໍ່ ແຕ່ໂຕຂ້ອຍຈະຢຸດລະ ເພາະວ່າກຳໄລເຕີບໂຕຂຶ້ນຫຼາຍລະເນາະ. ຖືວ່າຂຶ້ນຫຼາຍເລີຍ. ສຳລັບຮອບມີດຕິງຂອງໂມງນີ້ກໍຈະມີແຕ່ປະມານສ່ຳນີ້ເນາະທຸກຄົນເນາະ. ໃຫ້ທຸກຄົນນີ້ໄປຕັ້ງໃຈ